ສະບາຍດີພີ່ນ້ອງ FC ທຸກຜູ້ທຸກທ່ານພີ່ນ້ອງ. ຊິເມືອສົ່ງລູກຊາຍກັບລູກໃພ້ແລ້ວບັດນີ້. ເຊົາແລ້ວຈາກອາການໄຂ້ກໍໄດ້. ເມືອສົ່ງບາດລອບນີ້ຄືຊິໄດ້ ຄັນບໍ່ໄດ້ໄປທຳງານກໍແມ່ນເຮັດນາເລີຍນະ. ບັດດຳນາພຸ້ນລະຊິໄດ້ລົງມາ ຄັນແມ່ນວ່າບໍ່ໄດ້ໄປທຳງານກໍໄດ້. ຍັງບໍ່ທັນແນ່ນອນ. ອັນ 80% ແລ້ວແຫຼະ ແຕ່ວ່າຍັງ 20% ຍັງຄາຕັ້ງແຕ່ຖາມດອງ ມັນບໍ່ທັນສຸກ ມັນສົ້ມ. ທັງລູກໃພ້ກັບລູກຊາຍຢາກໄປຢູ່ ແຕ່ຍັງຖ້າຖາມເບິ່ງພໍ່ເຖົ້າແມ່ເຖົ້າກ່ອນ ເພາະຢູ່ນຳເພິ່ນເນາະ ຢູ່ນຳເພິ່ນ ແລ້ວກໍລົງມາຢູ່ນຳເຮົານຳ ກະ ແຕ່ຫຼັກໆກໍຊິຢ້ານຢູ່ພຸ້ນແຫຼະ. ເມືອສົ່ງບ່າຍໂມງພຸ້ນ ຊິໄດ້ກັບລົງມາພີ່ນ້ອງ. ລົດໄຖເຮົາກໍຍັງຕຶງເຄິ່ງຢູ່ ຊິສ້ອມລົດໄຖຊະກ່ອນ ຈັ່ງຊິເຮັດ ຊິຕົກກະ ນີ້ຊິຕັດອັນນີ້ອອກ. ຕັດຫຍັງ? ນີ້ ນີ້ຕັດຕົວນີ້ ມັນແງ່ງຂຶ້ນມານີ້ແຫຼະ ມັນບໍ່ມີຕົວຄ້ຳນີ້ ແລ້ວມັນໄປທາງຂ້າງເຄັ່ງໆ ເຄັ່ງ ມັນຂຶ້ນມາເທິງ. ມັນຄືແງ່ງຂຶ້ນ? ເອົ້າ ມັນຄົດ ບໍ່ເຫັນບໍ່ນະ ມັນຫັກຕະກີ້. ກິນລະ ເອົາຂຶ້ນແດ່ ຄືຕຸກຕົວນ້ອຍນະ. ບໍ່ ແຄດເປັນຈັ່ງໃດນີ້? ມັນໄປຖ້າຢູ່ພຸ້ນແລ້ວເນາະ. ມີບໍ່ແນວຮັດນະ? ເຊືອກ ເດ້ນະ ເຊືອກນະ ໃນເສົານະ. ບໍ່ລອຍ ໂທຖາມເອື້ອຍດູຫາ ມັນຊິລົງມາບໍ່ ຫຼືຊິລັດຢູ່ທາງ? ຄືມັນມາຂອງເຮົານະ ເອົາແມ. ເອົາ ມີງ່າ ງ່າຢູ່ເທິງຂອງງ່າ ງ່າໃຫ້ລາວສານໃສ່ໃໝ່ໂລດ ຕາດອງສານໃສ່ໃໝ່ໂລດ ມັນຂາດເບິດລະ. ເອົາໂລດ ມືໃຫ້ລາວສານໃສ່ໃໝ່. ລາວກໍຊິໄປສົ່ງບໍ່? ຫື? ບໍ່ມີປາລຸງ ມາສົ່ງອ້າຍ. ໄປ ໄປ ຂຶ້ນລົດ. ມາຮອດເຮືອນນາຍດອງແລ້ວບາດ. ໄດ້ອັນນີ້ ແມງຂະໜູນພີ່ນ້ອງ ຊື້ແມງຂະໜູນນຳຕາດອງ. ມັນເປັນວັນທິດເນາະ ນະ ລົດໄຖລາວຄືຢູ່. ບໍ່ເຮັດແລ້ວລະບໍ່ນີ້? ໂອ້ ເພິ່ນວ່າລາວແລ້ວແລ້ວ ແກ່ດິນນະ. ມື້ອື່ນອີກໄດ້ດອງ. ເອີ ຫົກມື້ແລ້ວ ວັນອັນນັ້ນນະ ເພິ່ນບໍ່ໄດ້ແກ່ເດ້ ວັນຝົນຕົກຫັ້ນເດ້. ລາວກໍໄດ້ ມື້ໃດຝົນຕົກໄປເລີຍ ລາວເພິ່ນບໍ່ໄດ້ເວົ້າກັນມື້ໃດ. ລາວເມືອນາແລ້ວລາວ. ໂທບອກກັນ 7 ໂມງ. ແລ້ວບອກໃຫ້ພໍ່ຢູ່ເຮືອນເດີ ໂທລະສັບໃຫ້ລູກ. ຊູກູເມັນແກ່ໂດດໃນສົງໃນເສືອ ຊູໄດ້ ຊູໄດ້ແກ່ ອັນນີ້ເມັນອີ່ຫຼີແຫຼະນະ. ບໍ່ ມັນບໍ່ໄດ້ເມັນແອໂຣດ ແອໂຣດເມັນເນົ່າຈ້ອງ ເມັນເນົ່າຕອນນັ້ນ ນີ້ຄືເປັນໄກ່ໄດ້ກິນ ໃຊ່ບໍ່ ນ້ຳປາໝຶກ ນ້ຳປາຫົວ ໄກ່ນ້ອຍ. ໝົດແລ້ວ ນ້ຳປາຫົວຊ້ອນຖົງ ເຂົາໄດ້ຖົງມື້ນັ້ນ ມັນບໍ່ໄດ້ອອກ ແຕ່ນ້ຳຫົງ ເຂົາແຂກເຮັດນ້ຳຫົງ ເຂົາຊະນະຂ້າງຫຼັງ ໃຫ້ບອກ. ເອີ ຈັກຊິນ້ຳຫຍັງແລ້ວ ແຕ່ກະຕາ ເມັນເນົ່າ ບັດນີ້ນ້ຳໄປລ້າງໃຫ້ມັນຂິວ ມັນບໍ່ເຊົາ ໄປລ້າງໃຫ້ມັນຝົນຕົກ. ລາວເຮົາກໍມາແຕ່ໂບດບໍ່ນີ້ນະ? ໃນດອງ. ວັນທິດ. ແຕ່ດອງນີ້ຄືຊິດຸອີ່ຫຼີເນາະ. ແມ່ນະ ຜູ້ສາວນະ ຜູ້ສາວມາ ໂຕລະດື້ບ້ານໆເພິ່ນ ຜູ້ສາວກໍຂາສັ້ນໆຄືກັນ. ໄປໆ ບໍ່ ຊຸມແມ່ລາວຊິເມືອແລ້ວ ໄປແວ່ເອົານ້ຳມັນນີ້ ເຮົາກໍບອກລາວແລ້ວ ເວົ້ານຳລາວດີແລ້ວ. ໂອ້ຍ ແນ່ ຄັນກູບໍ່ຢອກ ກໍມາຢອກກູ. ມຶງງຽບ ມຶງນັ່ງລົງນີ້. ສະຫງົບປາກສະຫງົບຄຳແດ່ລູກ. ນັ່ງລົງ. ຈັກເຮືອນໃຜເຮືອນຢາ. ບ້ານເຮືອນໂຕນີ້ ກູຊິບໍ່ເອົາມຶງເມືອປາມຶງເດີ. ນັ່ງຢູ່ຊື່ໆ. ໄປງານໃສ ງານ ງານມ່ວນບໍ່? ໄກ່ນ້ອຍສໍ້ຂະໜາດ. ໂອ້ ໂອ້ ລາວຍ່າງໄປແລ້ວເດ້ ລາວຍ່າງໄປຊື້ນ້ຳກ້ອນ. ເຂົາບໍ່ໄປຊື້ໃຫ້ລາວ. ໄກ່ ໄກ່. ເຂົາໄປຫາຢູ່ຫ້ວຍເດ້ເນາະ. ຫຍັງ? ຖ້າແມ່ມີເດີ ນ້ຳມັນນາງຂາວ ເຈົ້າ ເຫັດເຜາະກຳລັງອອກລະບາດ ເອົາໄດ້ ນ້ຳມັນນາງຂາວ. ໄດ້ເຫັດເຜາະມື້ຫາ 90 ພັນ. ແພງນີ້ເນາະ ຂາຍແພງ. ຈົນບໍ່ກິນເລີຍ ເຈາະບໍ່ໄດ້. 90 ພັນ. ໂລ 200,000 ປາຍ. ຢູ່ຕະຫຼາດກໍເທົ່າໂລ 250,000. ຢູ່ຕະຫຼາດມັນກໍຊິຖືກແທ້. ບ້ານກໍດິນລາວກໍຢູ່ໃນພີ້ໄດ໋ພີ່ນ້ອງ ບໍ່ໄດ້ຕິດແປະທາງຄືກັນ. ຜູ້ແນມອອກໄປເຫັນທາງຢູ່ນອກ. ອັນລົດບ່ອນເຮົາຈອດນະ ລົດດິນເຂົາເຈົ້ານະ ບໍ່ແມ່ນດິນນາຍດອງ. ຫ້ອງນ້ຳຢູ່ພີ້. ຈັບໄວ້ ໂທລະສັບມັນ ບໍ່ຕ້ອງໃຫ້ມັນຫຼິ້ນ. ນັ່ງຢູ່ດີໆ ໄກ່ ນັ່ງຢູ່ດີ. ໂອ້ ນາຍດອງເພິ່ນຢ້ານຫິວ ເພິ່ນຢ້ານເມື່ອຍ ເພິ່ນຢ້ານຫິວ ຢ້ານເມື່ອຍ ເມື່ອຍມັນຮ້ອນ ມັນແດດ ເພິ່ນຊື້ນ້ຳເຢັນມາໃຫ້ກິນມື້ໃດນີ້ ສອງ ຈະເບິ່ງໝາກໄກ່ ສອງຂວດ. ຄິດຊະວ່າເປັນບ້ານຂອງເຮົາເອງ. ທັງນ້ຳແຂງພ້ອມ. ຫຼ້າ ຢ່າເບິ່ງແນ່ ມັນຖືກໄມ້ໃຫຍ່ນະລູກ. ໃສ່ລູກຊາຍ ໃສ່ລູກສາວບໍ່ໄປ ແລ້ວກໍໄປເອງ. ເກີນອັນນີ້ຫຼໍ. ຕັກເອົາໃຫ້ມັນແດ່ ໃຫ້ມັນແດ່ ຕັກອັນນີ້ໃຫ້ມັນ. ຢ່າຕີງ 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 ຢ່າຕີງ. ວ່າເພິ່ນຊິໄປໄທ ມາບອກແມ່ກັບພໍ່ ຄັນບໍ່ເວົ້າກັນກໍຊິໄປໂລດກໍບໍ່ໄດ້ເດ້ ໄດ້ເພິ່ນຊິຮ້າຍ ມາຢູ່ນຳເພິ່ນ ໄດ້ງານແລ້ວ ຢູ່ນຳມັນ ນຳອ້າຍເຈົ້າຂອງ ພີ່ນ້ອງຫຼານເຮົານະ. ເຂົາຫາງານໃຫ້ ມັນນັ້ນ ເບິ່ງ ເອົາມືນ້ຳສະດາເອີຍ ອີປະດາ ເອົາມືນ້ຳສະມາຕົວນີ້ ເອົາມາໂລດ ມັນດື້ ນັ້ນລະວະ. ນີ້ລູກຊາຍເພິ່ນຊິໃຫ້ນຳ ເອົາແຜ່ນ້ອງມານີ້ ເອົາໄປກິນກໍໄດ້ ມັນດຶກລາວ. ລາວຢ້ານນາຍດອງຕາດອງຫິວ ມັນຢ້ານນາຍດອງເມື່ອຍ ມັນແດດ. ດອງ ແຕ່ມັນກໍບໍ່ກິນ ບອກວ່າ ລາວກໍຊື້ມາໃຫ້ ຊື້ມາໃຫ້ຊື້ ຫາກບໍ່ເຫັນຕາດອງພີ່ນ້ອງ ຕາດອງໄປເຮັດວຽກ. ເຈັບຄໍເດີ ບໍ່ກິນເດີຕົວນັ້ນເດີ ຫວານແຮງເດີລູກ ກິນຕົວນີ້. ເຮົາກິນດຽວ. ແມວບໍ່ລອຍ. ອ້າວ ແມວກໍມານຳບັດນີ້. ແມວຢູ່ຖຽງ ເອົາຂຶ້ນມາ ເອົາແມວຢູ່ຖຽງມາບໍ່? ແມວໃນເຮືອນ. ຄ້າຍໆບັກມອດ ມັນຕົວນ້ອຍກວ່າມອດ. ເອີ ເອົາຕົວນີ້. ລອຍເອົາໃຫ້ນ້ອງຈອກຢາງນະ. ອັນມັນນອນນະ ແນວນີ້ໄດ້ໄໝ? ນີ້ຈອກນີ້ນະ ນີ້ນະ. ຍາມມັນນອນນະ. ຄັນໄດ້ນອນເລີຍ ເຮັດຈັ່ງໃດກໍບໍ່ຕື່ນແມ່. ເຫັນຈະຕາກແດດ. ຫາງຂອດຄືບັກເອກໍ ລາໄປເອົາແມ່ແພ້ນະ. ປ່ອຍມັນຂຶ້ນເຮືອນ ມັນເຄີຍໂຕແລ້ວ. ຈອກມາເລີຍເດີ. ໄກ່ອີ່ມແລ້ວ ຍັງ ຍັງມັນວ່າ.